be the greatest, you can be the best, you can be the King Kong banging on your chest. You could beat the world. ເກມມື້ນີ້ກັບໄທນີ້ແມ່ນຖືວ່າສູສີກັນ, ແຕ່ວ່າສະພາບຄວາມພ້ອມຂອງທີມຊາດລາວບໍ່ຟິດປານໃດ, ແຕ່ວ່າກໍຖືວ່າເດັກນ້ອຍເຮົາເຮັດໄດ້ດີພໍສົມຄວນ, ແຕ່ເຮົາມາພາດແຄ່ວ່າຈັງຫວະດຽວ ເລີຍເສຍປະຕູງ່າຍ. ໄດ້ຮຽນຮູ້ກ່ຽວກັບຫຼາຍຢ່າງ, ພວກເຮົາຈຶ່ງຈະໄປແກ້ໄຂບັນຫາທີ່ຜິດພາດໃນມື້ນີ້. And the world's gonna know your name. And you'll be on the walls of the Hall of Fame. You can go the distance, you can run the mile. ເພາະການຫຼິ້ນຂອງການຊ້ອມມື້ນີ້ກໍແມ່ນເນັ້ນຄວາມມ່ວນຊື່ນ ເພື່ອວ່າໃຫ້ເດັກນ້ອຍທີ່ວ່າບໍ່ໄດ້ລົງຜ່ອນຄາຍ ແລ້ວກໍໃຫ້ທຸກຄົນຫຼິ້ນບານໆ ໄດ້ແບບມີຄວາມສຸກຫຼາຍກວ່າ. ດິນບໍ່ພໍຫວາ? ກະພໍຢູ່ ແຕ່ວ່າຄັນວ່າຢາກເຕະຕື່ມ ເຕະບານຕະຫຼອດ. ເຕະບານຕະຫຼອດ? ໂດຍ. ຍັງບໍ່ທັນເມື່ອຍຫວາ? ກະເມື່ອຍ ແຕ່ຕັ້ງຢາກເຕະ. World's gonna know your name. 'Cause you burn with the first flame. And the world's gonna know your name. And you'll be on the walls of the Hall of Fame. Be a champion. Be a champion. Be a champion. The walls of the Hall of Fame. Be students, be teachers, be politicians, be preachers. Yeah. Be believers, be leaders, be astronauts, be champions, be truth seekers. Be students, be teachers, be politicians, be preachers. Yeah. Be believers, be leaders, be astronauts, be champions. Standing in the Hall of Fame. Yeah, yeah, yeah. ມື້ນີ້ກໍໄດ້ແລກປ່ຽນບົດຮຽນກັບພະມ້າຫຼາຍພໍສົມຄວນ, ແຕ່ສິ່ງທີ່ພາກພູມໃຈທີ່ສຸດກໍແມ່ນເລື່ອງຂອງມິດຕະພາບໃນການແຂ່ງຂັນ, ໃນການມາໃນຄັ້ງນີ້ ໄດ້ເຫັນຫຼາຍໆຢ່າງ ເພື່ອເອົາໄປພັດທະນາສະໂມສອນ ຫຼື ພັດທະນາໃນການວົງການກິລາ. ລາວສູ້! ລາວສູ້! ລາວສູ້!